ຫຼ້າເພິ່ນ ຫຼັກໆກໍຄືຄວາມຂະຫຍັນເນາະ ພີ່ນ້ອງ ແລ້ວກໍກະຕັນຍູ ຊ່ອຍພໍ່ແມ່ເຮັດໄຮ່ເຮັດສວນ ເຮັດນີ້ ເຮັດກັບເຂົ້າກັບນ້ຳໃຫ້ພໍ່ໃຫ້ແມ່ກິນ. ບຸນທີ່ເຮົາເຮັດກັບເພິ່ນກໍ ມັນກໍເລີຍສົ່ງໃຫ້ຜູ້ໃຫຍ່ເພິ່ນຮັກເພິ່ນແພງເນາະ ແລ້ວກໍເພິ່ນກໍຖືກຊະຕາກັບອີ່ຫຼ້າກອງມີ ເພິ່ນໃຫ້ ເຈົ້າເອີ້ນຫຍັງນະ ລຸງເດ້ເນາະ. ຈັກເພິ່ນໃຫ້ ຈັກເພິ່ນເວົ້າອີ່ຫຍັງນະ ພີ່ນ້ອງເອີຍ ແບບວ່າເພິ່ນໃຫ້ຂອບບຸນຂອບຄຸນນີ້ ເພິ່ນເວົ້າພາສາອັງກິດ ຫຼືວ່າພາສາຝຣັ່ງຫັ້ນແຫຼະ ແຕ່ວ່າລຸງກໍເວົ້າລືມແຫຼະ. ລາວບອກໃຫ້ຂອບບຸນຂອບຄຸນນະ ລາວບໍ່ໄດ້ບອກໃຫ້ຂອບຄຸນ ຂອບຄຸນທັງ ໃຫ້ເອີ້ນອ້າຍ ລາວວ່າລາວຢາກອາຍ ລາວວ່າ ລາວອາຍຸຫຼາຍແລ້ວ ລາວວ່າໃຫ້ເອີ້ນລຸງຊະ ອັນເຮີມເອີຍ ວ່າຊັ້ນວ່າ. ທາງອ້າຍລາວກະອາຍຸ ກະຂໍໂທດຂໍອະໄພຫຼາຍໆ ພີ່ນ້ອງເນາະ ກະອ້າຍລາວກະ ບໍ່ແມ່ນ 63 ປີ ອ້າຍລາວກະໄດ້ເນາະ ອ້າຍລາວກະເປັນຄົນລາວເຮົານີ້ແຫຼະ ເກີດຢູ່ເມືອງລາວ ແຕ່ວ່າໄປໃຫຍ່ຢູ່ທາງຕ່າງປະເທດເນາະ ເພິ່ນໄປເບິດຄອບເບິດຄົວເພິ່ນ ເພິ່ນກະເຫັນນີ້ກະຖືກຊະຕາກັບອີ່ຫຼ້າເພິ່ນ. ອ້າຍລາວກະບໍ່ໄດ້ຮັບປາກນ້ອຍວ່າລາວຊິຊ່ອຍເຈົ້າໄດ້ສ່ຳໃດ. ບໍ່ເປັນຫຍັງ ບໍ່ເປັນຫຍັງເນາະຫຼ້າເນາະ. ໂດຍ ຕັ້ງເສົາເທຄານກໍດີໃຈແລ້ວ ຕັ້ງເສົາເທຄານກໍດີໃຈເນາະ ເນາະ. ໂດຍ ເພາະວ່າເງິນມັນຄ່ອນຂ້າງຊິຫາຍາກ ພີ່ນ້ອງເອີຍ. ເພື່ອອ້າຍເພິ່ນກັບອີກຢ່າງ ອ້າຍລາວກໍຊ່ອຍມາຫຼາຍຕໍ່ຫຼາຍຫຼັງແລ້ວເດ້ ພີ່ນ້ອງເອີຍ. ເຮືອນແຕ່ລະຫຼັງທີ່ຜ່ານມາກໍຊ່ອຍມາ ທັງເຮືອນນ້ອງປູປາ ເຮືອນນ້ອງກຶໄຖນາໃຫ້ນ້ອງພອນ ນ້ອງພອນ ນ້ອງກຶເຮົານີ້ແຫຼະ ແລ້ວກໍມາເຮືອນນັ້ນວ່າສາວມອນນອນໜາວ ມາຕໍ່ເຮືອນສາວຄຳ ແລ້ວກໍເຮັດຫຼາຍຫຼັງ ລຸງແທບຈຳບໍ່ໄດ້ເລີຍ ພີ່ນ້ອງເອີຍ ວ່າມັນຈັກຫຼັງເນາະ. ມາລ່າສຸດນີ້ກໍທັງເຮືອນແມ່ນ້ອງແຕງກິງ ຫຼັງຄາເບິດຫຼັງຄາເລີຍ ແລ້ວກໍທາງເຮືອນນ້ອງກອງມີ ຊ່ອຍ ເພິ່ນຊ່ອຍຫຍັງແດ່ນາງ ຈຳໄດ້ບໍ່ລະ? ອ້າຍລາວຊ່ອຍຫຍັງແດ່? ອີ່ຫຼ້າຈຳໄດ້ ຈຳໄດ້ ມີຫຍັງແດ່ຫຼັກໆເລີຍ? ປູກມັນແດ່. ໂດຍ. ສະພອດໄຮ່ແດ່ ຫ້ອງນ້ຳແດ່ ແລ້ວກະ ອີ່ຫຍັງລະ? ມີຫຍັງແດ່ ຄອກໝູ ລືມຄອກໝູ ແລ້ວກະເຮືອນນີ້ ຕັ້ງເສົາເທຄານນີ້ເນາະ. ໂດຍ ຍັງຂາດຢູ່ຢ່າງໜຶ່ງ. ຍັງກໍ ຮະ? ນາງ ມານີ້ແດ່ລະ ມານີ້ ລຸກມານີ້ແດ່ ໂສກເສົ້າເຫງົາຫງອຍຫຍັງເດ້ເນາະ. ໂອ້ຍ ເອົາ ຫຍິບໄມ້ໃຫ້ແດ່ ມາທາງນີ້ແດ່ ມາໜ້ອຍໜຶ່ງເນາະ ຂໍອະນຸຍາດເວົ້ານຳແດ່. ສະບາຍດີດັງໆແດ່ກໍເຮີ້ຍ. ໂອ້ ເອົາ ພີ່ນ້ອງເອີຍເນາະ ສະບາຍດີເດີ. ສະບາຍດີນ້ອງຫຼ້າ. ສະບາຍດີ. ໂດຍ ບໍ່ສະບາຍບໍ? ຮະ? ບໍ່ຄ່ອຍສະບາຍປານໃດ. ຢ່ານັ່ງນະ ໃຫ້ລຸກຢືນນະ ແປັບໜຶ່ງ. ລຸກຢືນກ່ອນ ລຸກຢືນກ່ອນ. ໂດຍ ໂດຍ. ເອົາ ສະຫຼຸບວ່າຊິຍໍມື້ໃດເຮືອນ? ວ່າມື້ຮື. ຮະ? ມື້ຮື. ມື້ຮື ວັນສຸກດອກ. ມື້ວັນສຸກນັ້ນລະເນາະ. ໂດຍ. ໝາຍຄວາມວ່າໄປຊື້ໄຊມາມື້ນີ້ກໍຕ້ອງຂາຍຕໍ່ໃຫ້ແມ່ໃຈດີຕົວນີ້ນະ. ວ່າ ອີ່ຫຼ້າຈັ່ງຊື້ໃໝ່ເນາະ. ໂດຍ ຊື້ໃໝ່. ຄືຈັ່ງຊີ້ພີ່ນ້ອງເອີຍເນາະ ເພາະວ່າທັງນີ້ທັງນັ້ນກໍວ່າຊິຍໍພ້ອມກັນມື້ອື່ນ ເຮືອນອັນແມ່ນ້ອງໃຈດີແດ່ ແລະ ເຮືອນສາວກອງມີແດ່ ແຕ່ວ່າທັງນີ້ທັງນັ້ນແຫຼະ ລຸງຄິດວ່າມັນ ຢ້ານມັນອົນອົວກັນເນາະ ອົນອົວກັນເລີຍມາປຶກສາກັບນ້ອງເພິ່ນວ່າ ເອົາເປັນມື້ວັນສຸກຊະພີ່ນ້ອງເນາະ. ວັນສຸກສະໜຸກສະບາຍ ອອກໃໝ່ 13 ຄ່ຳ ມື້ອື່ນ 12 ຄ່ຳ ມື້ຮື 13 ຄ່ຳ ກໍຖືວ່າໂອເຄຢູ່ ເປັນວັນສຸກພໍດີເລີຍ. 13 ຄ່ຳນີ້ກໍຖືວ່າເປັນມື້ຈົບມື້ງາມແດ່ເນາະພີ່ນ້ອງເນາະ. ແຕ່ວ່າທັງນີ້ທັງນັ້ນກໍແລ້ວແຕ່ຄົນ ມື້ໃດກໍດີເບິດຫັ້ນແຫຼະ. ແຕ່ວ່າທັງນີ້ທັງນັ້ນກໍຄືທາງລຸງ ແລ້ວກະທາງສາວກອງມີເນາະ ທາງພໍ່ຕູ້ແມ່ຕູ້ກໍຢ້ານວ່າມັນອົນອົວກັນແດ່ ກັບອີກຢ່າງກະໂຕນີ້ນີ້ຄືເພິ່ນຍັງບໍ່ທັນໄດ້ຍົກເສົາມາໄວ້ໝ່ອງນັ້ນໝ່ອງນີ້ຊ້ຳເນາະນາງເນາະ ຢ້ານວ່າມັນບໍ່ທັນ. ກັບອີກຢ່າງທັງນີ້ທັງນັ້ນກໍຄືຍໍເຮືອນແມ່ນ້ອງໃຈດີນຳແດ່ ມື້ອື່ນກໍໄດ້. ດຽວເຮົາຈັ່ງວ່າກັນອີກເທື່ອໜຶ່ງ. ຄັນຍໍອັນວ່າເສົາເຮືອນສາວກອງມີນີ້ ມັນໃຊ້ຄົນບໍ່ຫຼາຍຄົນປານໃດກໍໄດ້ດອກ ຍໍລ່ຳຫ້າຫົກຄົນກໍແພ້ແຫຼະ ເພາະວ່າເອົາຂຶ້ນທີລະຕົ້ນ ພີ່ນ້ອງເອີຍເນາະ. ຊ່ອຍກັນເອົາຂຶ້ນທີລະຕົ້ນ ທີລະຕົ້ນ ມັນກໍຊິງ່າຍກວ່າຍໍເຮືອນນ້ອງໃຈດີຢູ່. ຍໍເຮືອນໃຈດີມັນຕ້ອງໃຊ້ຄົນຫຼາຍ. ເປັນມື້ວັນສຸກ ອອກໃໝ່ 13 ຄ່ຳ ເດືອນ 7 ພີ່ນ້ອງເອີຍ. ເຮືອນແມ່ນ້ອງໃຈດີຍໍມື້ວັນພະຫັດ ອອກໃໝ່ 12 ຄ່ຳ ມື້ອື່ນເນາະ ວັນທີ 28 ກໍມີວັນທີ 29 ເນາະນາງເນາະ. ຊ້າກວ່າມື້ໜຶ່ງກໍບໍ່ເປັນຫຍັງລະວ່າລະເນາະ ບໍ່ໄດ້ຢູ່ລະວ່າ? ໄດ້ ໄດ້ເນາະ. ໂດຍ ໂອ້ ພີ່ນ້ອງເອີຍ ນ້ອງສາວບໍ່ຮູ້ວ່າເປັນຫຍັງມື້ນີ້ ປາກໂປໂປ. ໂດຍ ເອົາເນາະ ອັນນີ້ກໍບໍ່ເຄີຍຖາມຄວາມຮູ້ສຶກອີ່ຫຼີ ດີໃຈບໍ່ນາງ? ດີໃຈ ດີໃຈ. ໂດຍ ເຄີຍຄິດບໍ່ນາງວ່າຊິໄດ້ອີ່ຫຼະ ແບບວ່າຄິດຊິໄດ້ເຮືອນນີ້ນະ? ບໍ່ເຄີຍຄິດຊ້ຳວ່າ ບໍ່ເຄີຍຄິດຊ້ຳວ່າຊິໄດ້ເນາະ. ໂດຍ ກະມີແຕ່ວ່າ ທັງນີ້ທັງນັ້ນກະລຸງບໍ່ກ້າຮັບປາກເລີຍວ່າຊິແລ້ວຫຼືບໍ່ແລ້ວໃດຕອນນີ້ນະ. ໂດຍ ຈຸດປະສົງກໍຄືຕັ້ງເສົາເທຄານກ່ອນ ພີ່ນ້ອງເນາະ. ບາງຄູ່ບາງຄົນວ່າ ປ້າ ລຸງເຮີມ ຕັ້ງເສົາເທຄານຊື່ໆ ຄືວ່າແພງແທ້ ວ່າຊັ້ນວ່າ ຕັ້ງ 20 ລ້ານ ວ່າຊັ້ນວ່າ ພີ່ນ້ອງເອີຍເນາະ. ຈັກລຸງຊິເວົ້າແນວໃດ ລຸງກໍຕໍ່ເພິ່ນຈົນເມື່ອຍຕໍ່ແຫຼະ ເວົ້າຈັ່ງຊີ້ຊະ ຈົນຂີ້ຄ້ານເວົ້າ ຈົນຈັກຊິເວົ້າແນວໃດເນາະ. ລາວກໍເວົ້າ 25 ລ້ານ ຫວຽດນະ ຕັ້ງເສົາເທຄານນີ້ ຫວຽດທີ່ມັນຮັບເຮັດ ອັນວ່າເຮືອນນ້ອງແຕງກິ່ງນີ້ ເພິ່ນຢາກໄດ້ 28 ລ້ານ ບໍ່ກ້າຈ້າງ ບໍ່ມີປັນຍາ ແລະມາຖາມອ້າຍຊ່າງຄົນລາວ ລາວກໍຢາກໄດ້ 25 ລຸງກໍບອກວ່າລຸງຈ້າງບໍ່ໄດ້ ເພາະວ່າທັງນີ້ທັງນັ້ນກະງົບປະມານເນາະ ພີ່ນ້ອງເນາະ. ເວົ້າງ່າຍກະທັງທີມງານມັນມີກັນຢູ່ສາມຄົນເນາະ ມັນມີລຸງເຮີມ ແລ້ວກະຫຼັກໆກໍຄືບ່າວບຸນສາລະວັນຫັ້ນແຫຼະ ພີ່ນ້ອງເນາະ. ອັນວ່າຊື້ເສົາ ຊື້ບລັອກ ຊື້ປູນ ແຕ່ວ່າລຸງກະ ທາງອ້າຍເພິ່ນຝາກເງິນມາຢູ່ຕອນນັ້ນນະ ມັນມີຢູ່ 14 ລ້ານກວ່າໆ ແລ້ວກະເງິນຜູ້ໃຫຍ່ໃຈດີເພິ່ນຝາກມາ ຕອນແລກວ່າຊິເຮັດເຮືອນຄົວຫັ້ນ 2,000 ບາດ ແລ້ວກະມີທາງອ້າຍໃຫຍ່ໃຈດີເພິ່ນຢູ່ທາງຮ້ອຍເອັດ ເພິ່ນຝາກມາສົມທົບວ່າຊິເຮັດເຮືອນຄົວຕອນນັ້ນນະ ກະອີກ 2,000 ບາດ ກະເປັນ 4,000 ບາດ ແລກເປັນເງິນກີບໄວ້ໄດ້ຢູ່ 2 ລ້ານ 6 ແສນກີບ ພີ່ນ້ອງເນາະ. 4,000 ບາດໄດ້ 2 ລ້ານ 6 ແສນກີບ ມາບວກກັບ 14 ລ້ານປາຍ ປັບ 14 ລ້ານກວ່າ ກໍເປັນ 16 ລ້ານກວ່າ. ແລ້ວບັດທີນີ້ແຫຼະ ທາງບ່າວບຸນບ້ານປ່າເພິ່ນມີຢູ່ 5 ລ້ານ 5 ລ້ານກະ ມັນກະເປັນຕົກຢູ່ປະມານ 16 ປະມານ 20 ປາຍລ້ານ 20 ປາຍລ້ານ. ທັງນີ້ທັງນັ້ນ ອ້າຍຮັກລຸງນີ້ແຫຼະ ຫຼືວ່າເປັນອ້າຍເພິ່ນຄ້ຳເພິ່ນຊຸກຍູ້ທາງລຸງຕະຫຼອດມາແຫຼະ ພີ່ນ້ອງເອີຍ. ແລ້ວກໍເພິ່ນມາພໍ້ກັບນ້ອງສາວຫຼ້າ ນ້ອງກອງມີ ເພິ່ນເຫັນວ່າອີ່ຫຼ້າເພິ່ນ ຫຼັກໆກໍຄືຄວາມຂະຫຍັນເນາະ ພີ່ນ້ອງເນາະ ແລ້ວກໍກະຕັນຍູ ຊ່ອຍພໍ່ແມ່ເຮັດໄຮ່ເຮັດສວນ ເຮັດນີ້ ເຮັດກັບເຂົ້າກັບນ້ຳໃຫ້ພໍ່ໃຫ້ແມ່ກິນ. ບຸນທີ່ເຮົາເຮັດກັບເພິ່ນກະ ມັນກະເລີຍສົ່ງໃຫ້ຜູ້ໃຫຍ່ເພິ່ນຮັກເພິ່ນແພງເນາະ ແລ້ວກະເພິ່ນກະຖືກຊະຕາກັບອີ່ຫຼ້າກອງມີ ເພິ່ນໃຫ້ ເຈົ້າເອີ້ນຫຍັງນະ ລຸງເດ້ເນາະ. ຈັກເພິ່ນໃຫ້ ຈັກເພິ່ນເວົ້າອີ່ຫຍັງນະ ພີ່ນ້ອງເອີຍ ແບບວ່າເພິ່ນໃຫ້ຂອບບຸນຂອບຄຸນນີ້ ເພິ່ນເວົ້າພາສາອັງກິດ ຫຼືວ່າພາສາຝຣັ່ງຫັ້ນແຫຼະ ແຕ່ວ່າລຸງກໍເວົ້າລືມແຫຼະ. ລາວບອກໃຫ້ຂອບບຸນຂອບຄຸນນະ ລາວບໍ່ໄດ້ບອກໃຫ້ຂອບຄຸນ ຂອບຄຸນທັງ ໃຫ້ເອີ້ນອ້າຍ ລາວວ່າລາວຢາກອາຍ ລາວວ່າ ລາວອາຍຸຫຼາຍແລ້ວ ລາວວ່າໃຫ້ເອີ້ນລຸງຊະ ອັນເຮີມເອີຍ ວ່າຊັ້ນວ່າ. ທາງອ້າຍລາວກະອາຍຸ ກະຂໍໂທດຂໍອະໄພຫຼາຍໆ ພີ່ນ້ອງເນາະ ກະອ້າຍລາວກະ ບໍ່ແມ່ນ 63 ປີ ອ້າຍລາວກະໄດ້ເນາະ ອ້າຍລາວກະເປັນຄົນລາວເຮົານີ້ແຫຼະ ເກີດຢູ່ເມືອງລາວ ແຕ່ວ່າໄປໃຫຍ່ຢູ່ທາງຕ່າງປະເທດເນາະ. ເພິ່ນໄປເບິດຄອບເບິດຄົວເພິ່ນ ເພິ່ນກະເຫັນ ແລ້ວກະຖືກຊະຕາກັບອີ່ຫຼ້າເພິ່ນ. ອ້າຍລາວກະບໍ່ໄດ້ຮັບປາກນ້ອຍໆ ວ່າລາວຊິຊ່ອຍເຈົ້າແລ້ວສ່ຳໃດ. ບໍ່ເປັນຫຍັງ ບໍ່ເປັນຫຍັງເນາະຫຼ້າເນາະ. ໂດຍ ຕັ້ງເສົາເທຄານກະດີໃຈແລ້ວ ຕັ້ງເສົາເທຄານກະດີໃຈເນາະເນາະ. ໂດຍ ເພາະວ່າເງິນມັນຄ່ອນຂ້າງຊິຫາຍາກ ພີ່ນ້ອງເອີຍ. ເພື່ອອ້າຍເພິ່ນກັບອີກຢ່າງ ອ້າຍລາວກໍຊ່ອຍມາຫຼາຍຕໍ່ຫຼາຍຫຼັງແລ້ວເດ້ ພີ່ນ້ອງເອີຍ. ເຮືອນແຕ່ລະຫຼັງທີ່ຜ່ານມາກໍຊ່ອຍມາ ທັງເຮືອນນ້ອງປູປາ ເຮືອນນ້ອງກຶໄຖນາໃຫ້ນ້ອງພອນ ນ້ອງພອນ ນ້ອງກຶເຮົານີ້ແຫຼະ. ແລ້ວກໍມາເຮືອນນັ້ນວ່າສາວມອນນອນໜາວ ມາຕໍ່ເຮືອນສາວຄຳ ແລ້ວກໍເຮັດຫຼາຍຫຼັງ ລຸງແທບຈຳບໍ່ໄດ້ເລີຍພີ່ນ້ອງເອີຍ ວ່າມັນຈັກຫຼັງເນາະ. ມາລ່າສຸດນີ້ກໍທັງເຮືອນແມ່ນ້ອງແຕງກິງ ຫຼັງຄາເບິດຫຼັງຄາເລີຍ ແລ້ວກໍທາງເຮືອນນ້ອງມີ ຊ່ອຍ ເພິ່ນຊ່ອຍຫຍັງແດ່ນາງ ຈຳໄດ້ບໍ່ລະ? ອ້າຍລາວຊ່ອຍຫຍັງແດ່? ອີຫຼ້າຈຳໄດ້ ຈຳໄດ້ ມີຫຍັງແດ່ຫຼັກໆເລີຍ? ປູກມັນແດ່. ໂດຍ. ສະພອດໄຮ່ແດ່ ຫ້ອງນ້ຳແດ່ ແລ້ວກະ ອີຫຍັງລະ? ມີຫຍັງແດ່? ຄອກໝູ ລືມຄອກໝູ ແລ້ວກະເຮືອນນີ້ ຕັ້ງເສົາເທຄານນີ້ເນາະ. ໂດຍ ຍັງຂາດຢູ່ຢ່າງໜຶ່ງ. ຫຍັງກໍ ຮະ? ຍັງຂາດຢູ່ຢ່າງໜຶ່ງ. ຄິດໃຫ້ໄດ້. ຫຍັງ? ເອົ້າ. ເອີ ແມ່ນ ຄ່າໄຟ ເອົາຄ່າໄຟ ໄຟຟ້ານຳ. ໂດຍ ໂດຍເນາະ. ລືມໄຟຟ້າ. ໂອ້ ກະຫຼາຍສິ່ງຫຼາຍຢ່າງ ຈັ່ງໃດກະ ໂອ້ຍ ພີ່ນ້ອງເອີຍ ຈັ່ງໃດກະຕ້ອງກາບຂອບບຸນຂອບຄຸນຫຼາຍໆເນາະນາງເນາະ. ຂອບບຸນຂອບຄຸນອ້າຍເພິ່ນ ທີ່ເພິ່ນຊົດເພິ່ນຊ່ອຍ. ໂອ້ ຖືວ່າເພິ່ນມີບຸນມີຄຸນຕໍ່ຄອບຄົວເຮືອນອີຫຼ້າເພິ່ນເນາະ ພີ່ນ້ອງເນາະ. ໂອ້ ຄັນວ່າເຮັດມັນນີ້ ປີລະລ້ານກໍຍັງບໍ່ໄດ້ຢາກໃຊ້. ແມ່ນບໍ່ລອຍ? ໂດຍ. ໝາຍຄວາມວ່າ 25 ລ້ານນີ້ມັນຕ້ອງ 20 ປີພຸ້ນນີ້. ແມ່ນ. ເອີ ໂຕກະເຖົ້າພໍດີເນາະ ໂຕກະ 40 ພໍດີ ຄັນວ່ານັ້ນນະ. ໂດຍ. ຈັ່ງໄດ້ໄຟຟ້າເຂົ້າເຮືອນ. ເບິ່ງແມ່ ເຮັດນຳກັນກັບເຂົາເຈົ້ານະ ກັບພໍ່ນ້ອງດຽງແດ່ ແລ້ວກະປັນກັນຜູ້ລະແສນ ເຮັດຕະບິດປັນກັນຜູ້ລະ 50. ອາກູ ບັດເຮັດຜູ້ທີສອງ ປັນກັນຜູ້ລະແສນ. ແມ່ນບໍ່ລອຍ? ໂດຍ. ໂອ້ ແທ້ບໍ່ນະ? ໂອ້ ແທ້. ເອີ ກໍມີຢູ່ ແຕ່ວ່າບຸກເບີກໃໝ່ເດ້. ໂດຍ ໂດຍ ໂດຍ. ລົງທຶນໃໝ່ ແຕ່ກໍບັດລົງທຶນໃໝ່ ແລ້ວກໍໄດ້ຜູ້ລະແສນ ແລ້ວກໍໄຖອີກ ກໍບໍ່ໄດ້ແນວນັ້ນ ສ່ຳວ່າເຮັດເດັ່ນຊື່ ແຕ່ລະຮອບແຕ່ລະອັນນີ້ຫັ້ນໃດ. ໂດຍ. ເອີ ໂດຍ. ເອົາ ພີ່ນ້ອງເນາະ ພີ່ນ້ອງບາງຄົນວ່າຄືເຮັດໃຫຍ່ເຮັດກວ້າງເຮັດອັນນີ້ແທ້ ຈັກລຸງຊິເວົ້າແນວໃດເນາະ ພີ່ນ້ອງເນາະ. ທາງຜູ້ໃຫຍ່ໃຈດີ ທາງອັນວ່າພະອາຈານທີ່ຜູ້ເພິ່ນໃຫ້ບ່າວບຸນ ມັນບໍ່ແມ່ນບ່າວບຸນສາລະວັນມາເປັນສະພານບຸນໃຫ້ຫັ້ນ ເພິ່ນກໍບອກວ່າໃຫ້ເຮັດ 7 ຄູນ 12 ເນາະ ພີ່ນ້ອງເນາະ. ທາງຫຼັງພຸ້ນເຮັດຫ້ອງນ້ຳ ຫຼືວ່າເຮັດຫ້ອງຄົວຫັ້ນກໍ 3 ແມັດ ຫ້ອງກາງໆນີ້ກໍ 3 ແມັດ ຫ້ອງນີ້ກໍ 3 ແມັດ ແຕ່ຂ້າງໜ້າ 2 ແມັດ 3 ແມັດ ໃສ່ 12 ໃສ່ອີກ 2 9 ແມັດ ໃສ່ 2 ແມັດ ເປັນ 10 ແມ່ນບໍ່ລະເຮີ? ແມ່ນບໍ່ນາງ? 3 6 9 12 ແມ່ນລະພີ່ນ້ອງເອີຍເນາະ. ຫ້ອງລະ 3 ແມັດ ຫ້ອງລະ 3 ແມັດ ກະ 3 4 12 ແມັດ. ຈຸດປະສົງຂອງຜູ້ໃຫຍ່ເພິ່ນ ອັນນີ້ລຸງກະຂັດ ຈັກຊິຂັດຈັ່ງໃດພີ່ນ້ອງເນາະ ຂັດສັດທາຂອງເພິ່ນ ເງິນເພິ່ນ ຊ່ອຍໄດ້ເທົ່າໃດກໍແລ້ວແຕ່ເພິ່ນ ເພິ່ນອອກ ເພິ່ນບອກລຸງມາ ແຈ້ງມາລຽບຮ້ອຍແລ້ວ ເພິ່ນຂຽນມາລຽບຮ້ອຍແລ້ວ ເພິ່ນໃນໂທລະສັບນັ້ນແຫຼະ. ໂຕເຮືອນນີ້ເພິ່ນໃຫ້ເຮັດ 6 ແມັດ ຫ້ອງນ້ຳກັບຫ້ອງຄົວນີ້ 3 ແມັດເນາະ ເປັນວ່າເພິ່ນກໍແຍກຈຳນວນມາຄັກແນ່ເດ້. ລຸງຊິໄປເຮັດບໍ່ຕົງຈຸດປະສົງຂອງເພິ່ນ ເຮົາກໍບໍ່ໄດ້ພີ່ນ້ອງເອີຍ. ເພິ່ນກໍສັດທາເພິ່ນເນາະ ເວົ້າງ່າຍເພິ່ນກໍຢ່າງນີ້ ເພິ່ນຄຸຍກັບອີ່ຫຼ້າຢູ່ບໍ່? ອາຈານ ຫຼວງປູ່ ຫຼືວ່າພະອາຈານ? ຫຼວງປູ່ບໍ່? ຫຼວງປູ່ບໍ່ນ້ອຍ? ໂດຍ. ຫຼວງປູ່ເນາະ. ໂດຍ ເພິ່ນກໍຂຽນມາໃຫ້ລຸງອັນນີ້ຢູ່. ມີແຕ່ວ່າຊິພາພີ່ນ້ອງເລາະເບິ່ງອີກເທື່ອໜຶ່ງເນາະພີ່ນ້ອງເນາະ. ອັນນີ້ກໍສາຍທາງມາທາງນີ້ຢູ່ລະ. ເອີຍ ມາພີ້ແດ່ນາ. ໂອ້ຍ ຊິຍໍເຮືອນເນ່ຍ ບໍ່ມາຫາກັນຍໍ. ໂຕ ອີ່ຫຼ້າໃຈດີພຸ້ນ ພີ່ນ້ອງເອີຍ ຍ່າງໄວໆໄປພຸ້ນ. ອັນນີ້ນີ້ ຫ້ອງໜຶ່ງນີ້ເນາະ ພີ່ນ້ອງເນາະ ຄວາມກວ້າງມັນນີ້ 3 ແມັດ 50 ພີ່ນ້ອງເອີຍ ຕໍ່ຫ້ອງເນາະ 3 ແມັດ 50 ແຕ່ລະຫ້ອງ 3 ແມັດ 50. ເຈົ້າຄິດວ່າໃຫຍ່ຢູ່ບໍ່ນະ? ໃຫຍ່. ໃຫຍ່ຢູ່ບໍ່? ໂດຍ. ກໍຖືວ່າໂອເຄເນາະຫຼ້າເນາະ. ໂດຍ. ບໍ່ເຄີຍຖາມອີ່ຫຼີ ສົມມຸດວ່າຜູ້ໃຫຍ່ໃຈດີເພິ່ນບໍ່ມາພໍ້ ບໍ່ມາພົບມາເຈີຄອບຄົວອີ່ຫຼ້ານີ້ ຄິດວ່າຊິໄດ້ຢູ່ບໍ່ນ້ອຍ? ບໍ່ໄດ້ນະ. ເອົາໂກຍ ໝາກັດເຊືອກ ຂັດເອົາກັດເອົານາງເອີຍ. ກໍ ອາກຸຍເນາະ. ຄິດວ່າຊິໄດ້ບໍ່ນ້ອຍ? ບໍ່ໄດ້ ບໍ່ຄິດໄດ້ສ່ຳນັ້ນລຸງ. ຄິດໄດ້ແຕ່ໃຫ້ມີເຂົ້າກິນກໍພໍ. ໂດຍ ເວົ້າງ່າຍວ່າຂໍມີເຂົ້າກິນກໍພໍ ບໍ່ຕ້ອງດຶງມັນນະ ດຽວຈະໃຫ້ເພິ່ນເຮັດເອງເພິ່ນ. ມັນກໍຈັ່ງວ່າໂພດເດ້ພີ່ນ້ອງເອີຍ ຍ່າງມາກັດເອົາ ກັດເອົາໝານ້ອຍນີ້ກໍໄດ້ ບໍ່ເຄີຍຄິດນັ້ນລະເນາະ. ໂດຍ. ໃນຄວາມຄິດແຕ່ຕະກີ້ນີ້ ເຈົ້າເຄີຍຄິດບໍ່ວ່າຢາກໄດ້ເຮືອນ ວ່າກໍ່ເຮືອນຫຍັງຊີ້ນະ ຢາກໄດ້ເຮືອນໄມ້ບໍ່ ຫຼືວ່າຢາກໄດ້ເຮືອນກໍ່? ກັດອີກແລ້ວເດີເຮືອນນະ. ໂອ້ຍ ຈະມັນໄປອັນວ່າຂວາງຕາອີ່ຫຍັງເພິ່ນ ຍ່າງໄປກັດເອົາ ກັດເອົາ. ບໍ່ເຄີຍຄິດແມ່ນບໍ່ລະ? ບໍ່ເຄີຍ. ໄປເບິ່ງໃຫ້ ມັນສະທ້ອນແສງພີ່ນ້ອງເອີຍ. ນີ້ແຫຼະເນາະ ພີ່ນ້ອງບາງຄົນວ່າ ໂອ້ຍ ພຸ້ນ ປະ ໄປນັ່ງຢູ່ເສົາພຸ້ນປະ. ອັນນີ້ ມາພີ້ ມານັ່ງມາ. ເສົາກໍມີຢູ່ 15 ຕົ້ນພີ່ນ້ອງເອີຍ. ໂດຍ ມາພີ້ ມາພີ້ນີ້ແຫຼະເນາະ. ນັ່ງເວົ້ານັ່ງລົມກັນກ່ອນ ຖ້າພໍ່ລາວໄປນີ້ ໄປຫາຄົນບໍ່ນ້ອຍ? ໂດຍ. ເອົາ ລາວໄປຫາຄົນຕິ? ໂດຍ. ຫາຄົນມາຍໍເຮືອນນີ້ບໍ່? ໂດຍ ຫາຄົນໃຫ້ມາຍໍເຮືອນຊ່ອຍ. ເຮືອນ. ໂດຍ ຍ່າງຕາມຫຼັງຕະຫຼອດ ອັນນີ້ກໍໄດ້ ສະແມ່ນອັນວ່າ ອັນນີ້ເພິ່ນ ໂອ້ຍເນາະ ກະທັງນີ້ທັງນັ້ນເດ້ພີ່ນ້ອງເອີຍ. ນີ້ກະຈຸດປະສົງຂອງທາງຜູ້ໃຫຍ່ໃຈດີເພິ່ນເນາະ ແລ້ວກະທາງອ້າຍຮັກລຸງ ລາວຝາກເງິນມາ ຊິຕັ້ງເສົາເທຄານເຮືອນສາວກົກມີນີ້ນະ. ຕອນແລກນະ ລາວກໍຖາມແລ້ວເນາະວ່າ ເງິນນະມັນຂາດເທົ່າໃດ ລາວວ່ານະ. ບັດທີນີ້ນະ ມັນມີຂອງບ່າວບຸນ ຕອນແລກບ່າວບຸນສາລະວັນນີ້ 7 ລ້ານນະນ້ອຍເນາະ. ໂດຍ. ແຕ່ບ່າວບຸນມັນປະ 5 ລ້ານ ທາງລຸງນະມີຢູ່ 2 ລ້ານກັບ 6 ແສນ ຕອນນັ້ນຫັ້ນນະພີ່ນ້ອງເນາະ. ແລ້ວມັນໄລ່ໄປແລ້ວມັນຍັງຂາດຫຼາຍ. ບ່າວບຸນສາລະວັນເວົ້າວ່າ ຕອນແລກວ່າໄປຖາມເຂົາເຈົ້ານັ້ນ 12 ເສົາ ເຂົາເຈົ້າຢາກໄດ້ 15 ລ້ານ. ບັດທີນີ້ມັນເພີ່ມເສົາຂຶ້ນມາແລ້ວ ລຸງມາຄຸຍແລ້ວ ມັນມີ 15 ເສົາ ເຂົາເຈົ້າຢາກໄດ້ 20 ລ້ານ 25 ລ້ານຊ້ຳແໝ. ແລ້ວມັນເງິນບໍ່ພໍເນາະ ມາໄລ່ເບິ່ງ ບ່າວບຸນລາວກໍຊິແບ່ງມາຊື້ອັນວ່າປູນເນາະນະເນາະ. ໂດຍ. ແຮ່ຊາຍ ພີ່ນ້ອງເອີຍ. ແລ້ວກະຍັງຊິຊື້ເຫຼັກປອກອີກເດ້ ເຫຼັກປອກເຫຼັກເສັ້ນ ກໍຍັງບໍ່ທັນໄດ້ຊື້ມາ. ເຫຼັກປອກເພິ່ນກະຕ້ອງຊື້ມາອີກ ພວກເຫຼັກປອກເຫຼັກເສັ້ນເຫຼັກອີ່ຫຍັງຊີ້ນະ ເຮົາກໍຕ້ອງຊື້ມາ. ແຕ່ວ່າໂຕນີ້ໃຫ້ບ່າວບຸນສາລະວັນຮັບຜິດຊອບໄປຊະ. ແຕ່ວ່າບໍ່ຊັ້ນກະ ຄັນບ່າວບຸນສາລະວັນມັນບໍ່ພຽງບໍ່ພໍ ກໍມີແຕ່ວ່າຊິໃຫ້ບ່າວບຸນມັນປະຫັ້ນ ຊື້ອຸປະກອນເນາະ ເພິ່ນເນາະ ຊື້ພວກເຫຼັກພວກຫຼານີ້. ແຕ່ວ່າລຸງກໍຍັງບໍ່ທັນໄດ້ຄຸຍກັບລາວດອກ. ແຕ່ວ່າຄັນວ່າຄ່າຊ່າງນັ້ນ ທາງອ້າຍເພິ່ນຝາກມາເພີ່ມອີກເນາະ ເພິ່ນເນາະ. ເພິ່ນ ຕອນແລກມັນມີ 14 ລ້ານກັບ 7 ແສນ ຫຼື 8 ແສນນີ້ແຫຼະ ລຸງກໍຍັງບໍ່ທັນໄດ້ເບິ່ງຊ້ຳ. ເບິ່ງໃຫ້ມັນແລ້ວຊະດອກພີ່ນ້ອງເອີຍເນາະ. ຕອນນັ້ນນະລາວຝາກເງິນມາເນາະ ມັນຊິໄດ້ໄລ່ຖືກເລື່ອງເງິນຫັ້ນນະພີ່ນ້ອງເອີຍ. ໃສ່ລະ ໃສ່ ອໍ ອັນນີ້ກ່ອນ 14 ລ້ານ 8 ແສນກັບ 40 ພັນກີບ. ໂດຍ ແລ້ວກໍມາບວກ 2 ລ້ານ 6 ແສນກີບເນາະ. ເບິ່ງ ຊິໄລ່ບວກໃຫ້ເລີຍ ສະເພາະເງິນນຳລຸງໃຫ້ນະພີ່ນ້ອງເອີຍ. ຕົວບວກເລກກໍບໍ່ເຫັນຊ້ຳຫັ້ນ. ໂອ້ຍ ເຄື່ອງບວກເລກກໍບໍ່ໄດ້ມີຊ້ຳພີ່ນ້ອງເອີຍ. ບໍ່ເປັນຫຍັງດອກ ບໍ່ຍາກດອກເນາະ. 14 ລ້ານ 8 ແສນ 40 ພັນ ມາບວກໃສ່ 2 ລ້ານ 6 ເປັນ 16 ລ້ານ 16 ລ້ານ 17 ລ້ານ 4 ແສນ 40 ພັນກີບເນາະ. 17 ລ້ານ 4 ແສນ 40 ພັນກີບ. ແລ້ວລາວ ອ້າຍລາວຝາກມາອີກ ມື້ເຊົ້າວານນີ້ ຝາກມາອີກ 12 ລ້ານກວ່າ ກໍເປັນເງິນຢູ່ 20 ປາຍລ້ານ 20 ປາຍລ້ານຫັ້ນກະ ຄັນມັນເຫຼືອກະຊິໄດ້ນັ້ນແຫຼະພີ່ນ້ອງເອີຍ ດຳເນີນຈ້າງເພິ່ນເຮັດອັນຫຼັງຄາຄອກໝູແດ່ ແລ້ວກະຊິເຮັດບໍ່ລ້ຽງປາໃຫ້ເຈົ້ານຳແດ່. ລ້ຽງປາດຸກພໍໄດ້ໃຫ້ຕູ້ພໍ່ລາວກິນ ລາວເຖົ້າແລ້ວ. ລ້ຽງເປັນຢູ່ແລ້ວຫວາ? ເປັນ. ລ້ຽງໄດ້ຢູ່ເນາະນາງເນາະ. ໂດຍ. ມັນບໍ່ຍາກດອກ ລ້ຽງປາດຸກນີ້ ຄືເຮົາມາປ່ອຍແລ້ວກໍເອົານ້ຳໃສ່ ໃຫ້ນ້ຳໄຫຼຜ່ານ ຄືເກືອຫົວອາຫານ ສ່ຳນັ້ນເອງ. ຄະແນນວ່າໃຫ້ນ້ຳໄຫຼຜ່ານຕະຫຼອດໄດ໋ ບໍ່ໃຫ້ນ້ຳຂັງໄດ໋. ໂດຍ ກໍມີແຕ່ປະມານນີ້ແຫຼະພີ່ນ້ອງເອີຍເນາະ. ນ້ອງສາວກໍຈະເປັນຈັ່ງໃດເສົ້າໆ ພີ່ນ້ອງເອີຍ ມື້ນີ້. ໂອ້ ອົກຫັກບໍ່ນ້ອຍ? ບໍ່ ບໍ່ໄດ້ອົກຫັກບໍ່? ມີຫຍັງບອກກັນໄດ້ເດ້ເນາະ ມີຫຍັງບອກເຮົາໄດ້. ແຕ່ເວົ້າເລື່ອງລາມໃຈລາມຫຍັງນີ້ ລາມບໍ່ໄດ້ພີ່ນ້ອງເອີຍ ລາມບໍ່ໄດ້. ໂອ້ ເອົາ ເຮົາກໍເວົ້າເຖິງ ເຮົາເຫັນໂຕເສົ້າໆ ເຮົາກໍຢາກໃຫ້ໂຕຍິ້ມ ໂຕນີ້ຊີ້ນະ. ໂດຍ ຍິ້ມແລ້ວ ເນາະ. ຈັ່ງວ່າຄຽດບໍ່ໄດ້ຍໍເຮືອນມື້ອື່ນນີ້ ບໍ່ຈັກວ່ານ້ອຍບໍ່? ບໍ່ແມ່ນ ບໍ່ແມ່ນເນາະ. ໂດຍ ຍໍມື້ໃດກໍຍໍຄືເກົ່າຫັ້ນແຫຼະ ມື້ໃດ ມື້ນີ້ມື້ອື່ນ ມື້ນີ້ມື້ອື່ນກໍຄືເກົ່າຫັ້ນແຫຼະ. ແຕ່ວ່າລຸງນະບໍ່ຢາກຫຍັງພີ່ນ້ອງເອີຍເນາະ ຢ້ານມັນອົນອົວກັນ. ຍໍໂຕນີ້ແຫຼະ ຢ້ານກຳລັງຊິກິນເຂົ້າໂຕນັ້ນ ບັດມາຍໍໂຕນີ້ອີກຊີ້ນະ. ມັນຊິຍາກ ມີແຕ່ວ່າໃຫ້ທາງພີ່ນ້ອງບອກເພິ່ນໄວ້ວ່າມື້ ມື້ຮື ວັນທີ 29 ເດືອນ 7 ອອກໃໝ່ 13 ຄ່ຳ ພໍດີງາມ ພໍດີງາມ ແຈ້ງກວ້າງໃນລະເດືອນຫັ້ນນະ. ຈະໄດ້ສົດໃສ. ຮະ ຄັນວ່າມີລູກມີຜົວໄປມື້ໜ້າຈະໄດ້ລູກໄດ້ຜົວດີນະ. ເອົາ ມີຫຍັງອັນນີ້ ຊິຫົວກໍບໍ່ຫົວ ຊິໄຫ້ກໍບໍ່ໄຫ້ບໍ່ນີ້. ປ້າ ຕັ້ງແຕ່ຮູ້ຈັກກັນມາ ມີມື້ນີ້ນ້ອງເພິ່ນແບບ ບອກບໍ່ຖືກນະພີ່ນ້ອງເອີຍ ແບບວ່າ ໂຕເປັນຫຍັງນະ ວ່າຖາມອີ່ຫຼີ ຖາມຈາກໃຈເລີຍ. ບໍ່ໄດ້ເປັນຫຍັງ ບໍ່ໄດ້ເປັນຫຍັງເນາະ. ພີ່ນ້ອງເອີຍ ເອົາ ຫຼາຍເທື່ອຖາມແລ້ວ ຈັກໜ້ອຍລາວຊິເວົ້າ ລາວຮ້າຍຂຶ້ນມາ ມັນຊິຍາກນະເນາະ. ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ໜຶ້ງເຂົ້າໜຶ້ງນ້ຳນະ ໜຶ້ງແລ້ວ ໜຶ້ງແລ້ວບໍ່? ເອົາ ຖ້າພໍ່ໄປໃສຊະນາງ? ເອົາໄປບອກຄົນເດ້ ສອນຫຍັງເພິ່ນຈະດີ. ໂດຍ ໂດຍ ປ້າ ອີ່ຫຼ້າລ້ຽງພຸ້ນນະ ອີ່ຫຼ້າລ້ຽງເພິ່ນເອົາໄປເອົາມາຍໍມາບໍ່ນະ? ໂດຍ ໄປ ລົງໄປເບິ່ງພຸ້ນໄປນຳໄປ ມີຫຍັງແດ່ແລ້ວໄປ. ເພິ່ນຕຽມການໄວ້ ມີຫຼາຍຢ່າງຫຼາຍແນວຢູ່ດອກພີ່ນ້ອງເອີຍເນາະ. ຊີ້ແຫຼະ ຜູ້ເປັນພໍ່ເປັນແມ່ຄົນກໍແລ່ນຫາ ຢ້ານແຕ່ລູກກັນວ່າໄດ້ບໍ່ຄົບ ແລ່ນຫາຫັ້ນແລ່ນຫານີ້ນັ້ນນະເນາະ. ໂດຍ ໄຫ້ໃບຫຍັງ? ໂດຍ ແມ່ນແຫຼະແມ່ ແມ່ນແຫຼະ ແມ່ນແຫຼະ. ໂດຍ ສະບາຍດີເດີແມ່ເດີ. ໂດຍ ມີແຕ່ວ່າອັນ ແກະອອກມາແມ່ເອີຍ ເອົາຍອດອ້ອຍນະ ເອົາຍອດໜຶ່ງ. ໂດຍ ມີແຕ່ວ່າເອົາຍອດໃດກໍໄດ້. ໂດຍ ນັ້ນແຫຼະ ແລ້ວກໍໃບຄູນ ໃບຍໍ. ໂດຍ ແລ້ວກໍ ນັ້ນແຫຼະ ຕົ້ນກ້ວຍ. ໂດຍ ແລ້ວກໍໃສ່ ມັດເນາະ ບໍ່ພາມັດກໍໄດ້ແມ່ ເອົານັ້ນມາກ່ອນ. ອັນນີ້ມີແຕ່ວ່າແຊ່ນ້ຳໄວ້ກ່ອນກໍໄດ້ແມ່ເອີຍ ໄປແຊ່ນ້ຳໄວ້ຢ່າມັນຫ່ຽວ. ມື້ອື່ນເຊົ້າແລ້ວເຮົາຈັ່ງໄປມັດແຕ່ເຊົ້າ. ລູກຫຼານອັນວ່າເຂົາເຈົ້າຮູ້ຈັກໄດ໋. ໂດຍ ໄຊເພິ່ນເດ້ ໄຊເພິ່ນຢູ່ໃສ ໄຊນະ? ເຈົ້າຊິຍົກໃຫ້ລາວບໍ່? ຂາຍຕໍ່ຫຼືວ່າຍົກໃຫ້? ຂາຍຕໍ່ແລ້ວເນາະ ຂາຍຕໍ່ເນາະ. ໂດຍ ຄັນຂາຍຕໍ່ນັ້ນຄື ຄັນຍົກນັ້ນ ໂອ້ ໂທ້ໆ ມື້ອື່ນຊື້ໃໝ່ເດ້ນ້ອຍເອີຍ. ໂດຍ ອັນນີ້ນະ ເພິ່ນຕ້ອງເອົາຝ້າຍນະແມ່ ຝ້າຍອັນທີ່ເຂົາເຈົ້າຜູກແຂນນະແມ່ ມີຢູ່ບໍ່ອັນໂຕໃຫຍ່? ກະຈ້າງລະໃຊ້ລະວຽນຈ້າງຕະນຳ. ເອົາຝ້າຍ ເອົາຝ້າຍອັນວ່າເພິ່ນອັນວ່ານີ້ນັ້ນ. ອັນນີ້ກໍໄປແຊ່ນ້ຳໄວ້ຄືກັນເດີແມ່ ອັນນີ້ກໍໄດ້ ອັນນີ້ກໍແຊ່ຄືກັນ ແຊ່ໄວ້ໂລດ. ມີແຕ່ວ່າຫາຝ້າຍຫັ້ນແຫຼະ ຝ້າຍທີ່ຊິມາຜູກໃສ່ໂຄກເສົາຫັ້ນ ຝ້າຍທີ່ວ່າເພິ່ນນີ້ນະແມ່. ນີ້ນະ ແຊ່ໃນນ້ຳນີ້ກໍໄດ້ແມ່ນີ້ ໃນກະຖາງນີ້ ແຊ່ໃນກະຖາງນີ້ກໍໄດ້ດອກ. ໂດຍ ມັນຈັ່ງບໍ່ຫ່ຽວ. ນັ້ນແຫຼະ. ໂດຍ ໂອເຄ ນັ້ນແຫຼະ ໄດ້ລະ ໄດ້ລະ ນັ້ນແຫຼະ ແຊ່ໄວ້ ມື້ອື່ນຈັ່ງໄປມັດແຕ່ເຊົ້າ ຕື່ນແຕ່ເຊົ້າ ໄປມັດແຕ່ 5 ໂມງ 5 ໂມງ 6 ໂມງກໍໄປມັດໄວ້ເສົາກາງມັນແຫຼະເນາະແມ່ເນາະ ເສົາກາງ ເສົາເອກມັນນັ້ນແຫຼະ ເສົາຕົວທີສາມຫັ້ນແຫຼະ. ໂດຍ ເອົ້າ ສະບາຍດີລູກຫຼານ ເປັນຈັ່ງໃດ ໄປໂຮງຮ່ຳໂຮງຮຽນສອບໄດ້ເລີຍ? ໄດ້ຍິນບໍ່ເພິ່ງວ່າບໍ່ເພິ່ງຊິເປີດສົມທົບເຮັດເຮືອນບໍ່? ຕັ້ງໝ່ອງໃດເຈົ້ານະ ຊິຕັ້ງໝ່ອງໃດ? ຕັ້ງໝ່ອງນີ້ບໍ່? ໝ່ອງກົບກະຖິນຫະ? ແມ່ນ ຂ້ອຍຕັ້ງຢູ່ເທິງກົກໝາກເຂັນ. ໂອ້ ບໍ່ຕຽງວ່າ ບໍ່ຕຽງຊິຕັ້ງໃຫ້ຢູ່ເທິງກົກດູ່ພຸ້ນໃດ ບໍ່ຕຽງວ່າຫະ ບໍ່ຊັ້ນກະພຸ້ນ ກົກຫວ້າພຸ້ນ ກົກຂີ້ເຫຼັກກໍໄດ້. ໂອເຄ ໂອເຄນະລູກເນາະ. ໂດຍ ສະບາຍດີເດີ. ໄປແລ້ວພີ່ນ້ອງເອີຍເນາະ. ປ້າ ໃບສີຄືອໍແທ້ລູກຫຼ້າ ຮະ ຄືງາມແທ້ມື້ນີ້. ໂດຍ ສະບາຍດີລູກຫຼ້າ. ສະບາຍດີ. ເອົາໄມ້ເຂົ້າມາແດ່. ໂດຍ ສະບາຍດີ. ໂດຍ ແວະວ່າຊິແວະອັນວ່າຫາຊື້ໝູໃຫ້ແມ່ໄກ່ກໍບໍ່ທັນຊ້ຳ ເຂົາຂາຍລະ. ໂດຍ ມື້ໃດກໍໄດ້. ໂດຍ ພີ່ນ້ອງເອີຍ ເພາະວ່າທາງອ້າຍໃຫຍ່ໃຈດີເພິ່ນຢາກໃຫ້ອັນລຸງຊື້ໝູມາໃຫ້ທາງແມ່ໄກ່ລ້ຽງເນາະ ແຕ່ວ່າຍັງບໍ່ທັນໄດ້ຊື້ຊ້ຳເນາະ. ໂອເຄພີ່ນ້ອງເນາະ ສຳລັບຄລິບນີ້ກໍຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເດີພີ່ນ້ອງເດີ. ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງ ອາຍຸໝັ້ນຂວັນຍືນເນາະພີ່ນ້ອງເນາະ. ຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.